ນະມັດຖຸ ລັດຕະນັດຕະຍັດສະ. ຂ້ານ້ອຍຂໍຖວາຍຄວາມນອບນ້ອມຄວາມເຄົາລົບແດ່ພະລັດຕະນະໄຕ. ຂໍຂາບນະມັດສະການ ຖວາຍຄວາມເຄົາລົບ ພະເດດພະຄຸນຍາທ່ານ ປະເສີດ ເສດຖະໂກ ຮອງປະທານ ອພສ ເມືອງສອງຄອນ ເຊິ່ງເປັນປະມຸກປະທານແຫ່ງສົງ ນະ ສະຖານທີ່ແຫ່ງນີ້ ພ້ອມດ້ວຍ ພະອາຈານຍາທ່ານ ບົວລາ, ພະອາຈານຍາທ່ານ ຄຳໝັ້ນ ແລະ ພະເຖລານຸເຖລະ ທີ່ມາປະຊຸມສົງຢູ່ໃນສະຖານທີ່ແຫ່ງນີ້ດ້ວຍຄວາມເຄົາລົບ ແລະ ນັບຖື. ຂໍຄວາມຈະເລີນແຫ່ງສິນແຫ່ງທຳ ຈົ່ງບັງເກີດມີແກ່ສາມະເນນທັງຫຼາຍ. ຂໍສະແດງຄວາມນັບຖືຮັກແພງມາຍັງຄະນະປົກຄອງ, ຄະນະກຳມະການ, ເຖົ້າແກ່ແນວໂຮມ ທຸກພາກສ່ວນ ທີ່ໄດ້ຮັບຜິດຊອບໃນງານບຸນກະຖິນສາມັກຄີໃນຄັ້ງນີ້ທຸກທ່ານທຸກຄົນ. ຂໍສະແດງຄວາມຊື່ນຊົມອະນຸໂມທະນາບຸນກຸສົນກັບເຈົ້າພາບເຈົ້າສັດທາ ພ້ອມດ້ວຍອອກຕົນຍາດໂຍມ ອຸບາສົກອຸບາສິກາ ພໍ່ຂາວແມ່ຊີ ທຸກທ່ານທຸກຕົນທຸກຄົນ ນະ ໂອກາດນີ້. ຕໍ່ໄປກໍຂໍໃຫ້ນັ່ງຟັງທຳໂດຍຕາມສະບາຍສະບາຍເນາະ, ບໍ່ປະນົມມືນົບກໍໄດ້ນະ, ຂໍແຕ່ວ່າໃຫ້ສົນໃຈ, ໃຫ້ຝັກໃຝ່, ໃຫ້ຕັ້ງໃຈທີ່ຈະຮູ້ທົ່ວເຖິງເຊິ່ງທຳ ແລ້ວກໍນ້ອມນຳຈົດຈຳເອົາທຳນັ້ນເຂົ້າໄວ້ໃນຈິດໃນໃຈ. ມື້ນີ້ພວກເຮົາທັງຫຼາຍກໍເປັນໂອກາດອັນດີທີ່ໄດ້ສາມັກຄີກັນ ລວມກັນມາກໍ່ສ້າງກອງບຸນກອງກຸສົນ ເປັນບຸນກະຖິນສາມັກຄີ. ດັ່ງນັ້ນ ໃນໂອກາດວາລະແຫ່ງບຸນກະຖິນສາມັກຄີນີ້ ສ່ວນວ່າໃນເລື່ອງຂອງກະຖິນເນາະ ເຮົາກໍໄດ້ເຄີຍເຮັດເຄີຍທຳມາຫຼາຍຟ້າຫຼາຍປີຕິດຕໍ່ກັນ ກໍພໍມີຄວາມຮູ້ຄວາມເຂົ້າໃຈ ສາມາດທີ່ຈະລົງເລິກໄດ້ ເຊິ່ງຈຸດປະສົງ ແລະ ເປົ້າໝາຍ ແລະ ອານິສົງທີ່ຄວນຈະໄດ້ຮັບໃນເມື່ອເຮັດເມື່ອທຳບຸນກະຖິນແລ້ວ. ດັ່ງນັ້ນ ອາໄສສັດທາໃນບຸນ, ອາໄສສັດທາໃນບໍວອນພຸດທະສາສະໜາ ຈຶ່ງມີການກະທຳບຳເພັນຈາຄະທານເນາະ, ບໍລິຈາກທານ, ມີເຂົ້ານ້ຳໂພຊະນາຫານ, ມີເຄື່ອງນຸ່ງຫົ່ມ ກໍຄືຜ້າໄຕຈີວອນເປັນຕົ້ນ, ມີປັດໄຈທີ່ຈະໄປເຮັດໄປທຳເປັນເສນາສະນະ ຕະຫຼອດເຖິງຢາຮັກສາໂລກໄພໄຂ້ເຈັບໃນເວລາເຈັບປ່ວຍ. ເມື່ອມີການບຳເພັນແນວນີ້ແລ້ວເນາະ ກໍເຊື່ອວ່າບຸກຄົນເຫຼົ່ານີ້ ພໍ່ອອກແມ່ອອກແມ່ຍ່າທັງຫຼາຍ ກໍຍ່ອມເປັນຜູ້ມີສັດທາ ມີຄວາມເຂົ້າໃຈໃນບຸນໃນກຸສົນ. ເມື່ອມີຄວາມເຂົ້າໃຈ ມີຄວາມຝັກໃຝ່ໃນບຸນໃນກຸສົນແລ້ວ, ມີຄວາມເຂົ້າໃຈໃນການເຮັດການທຳໃນເລື່ອງຂອງກະຖິນແລ້ວ, ໃນມື້ນີ້ຍາຄູຈະບໍ່ໄດ້ລົງເລິກໃນເລື່ອງຂອງລາຍລະອຽດຂອງກະຖິນ, ແຕ່ຈະຍົກເອົາຫົວຂໍ້ທຳຂຶ້ນມາເວົ້າສູ່ຟັງ, ມາສະແດງໃຫ້ຟັງ, ພໍທີ່ຈະໃຫ້ຮູ້ໃຫ້ເຂົ້າໃຈທົ່ວເຖິງກັນແລ້ວ ນຳໄປປະຕິບັດ, ນຳໄປຊົງຈຳຈື່ໄວ້ໃນຈິດໃນໃຈ. ສຳລັບທຳທີ່ຈະເອົາມາກ່າວ, ມາສະແດງ, ມາບອກ, ມາເວົ້າໃຫ້ຟັງໃນມື້ນີ້ ກໍແມ່ນທຳມະທີ່ພະພຸດທະອົງໄດ້ຊົງຕັດໄວ້ ແຕ່ສະໄໝເມື່ອຄັ້ງຄາວເພິ່ນຍັງມີ ອາຍຸຢູ່ ເຊິ່ງສາມາດຄົ້ນຫາ ແລະກະສາມາດທີ່ຈະສຶກສາຮ່ຳຮຽນ ທີ່ມີຫຼັກທຳຄຳສອນປາກົດຢູ່ໃນພະໄຕປິດົກ. ດັ່ງທີ່ຈະຍົກຂຶ້ນມາໃນມື້ນີ້ ກໍຈະຍົກຈາກພະສຸດຕັນຕະປິດົກ ສັງຍຸດຕະນິກາຍ ມະຫາວາລະວັກ ໃນຫົວທີ 29 ຊື່ວ່າ ທຳທີ່ຄວນນ້ອມເຂົ້າມາໃສ່ຕົນ. ທຳທີ່ຄວນນ້ອມເຂົ້າມາໃສ່ໂຕເຮົາ. ທຳເຫຼົ່າໃດທີ່ຄວນນ້ອມເຂົ້າມາໃສ່ໂຕເຮົາ ແລະ ເພື່ອອີ່ຫຍັງ? ປະໂຫຍດອີ່ຫຍັງ? ອາໄສອຳນາດ ແລະ ປະໂຫຍດຫຍັງ ຈຶ່ງຈະຕ້ອງນຳທຳນີ້ນ້ອມເຂົ້າມາໃສ່ໂຕເຮົາ, ນ້ອມເຂົ້າມາສູ່ການປະພຶດປະຕິບັດ? ເພາະວ່າຢ່າງນີ້ເນາະ ໃນເລື່ອງລາວອັນນີ້ ພະພຸດທະເຈົ້າໄດ້ຊົງຕັດສະແດງທຳກັບພວກພາມ ຫຼືວ່າພໍ່ຍ່າທັງຫຼາຍ. ໃນນັ້ນເພິ່ນໃຊ້ຄຳວ່າຄະຫະບໍດີເນາະ. ຄັນແມ່ນພາສາທີ່ເຮົາຮູ້ກັນໃນຊຸມື້ນີ້ກໍພວກຊົນຊັ້ນສູງ ຄືພາມຈັ່ງຊີ້ນະ. ພວກຄະຫະບໍດີກໍຄືພວກພໍ່ຍ່າແມ່ຍ່ານີ້ແຫຼະເນາະ. ພໍ່ອອກແມ່ອອກ ພໍ່ຍ່າແມ່ຍ່າ. ໂດຍໃນສະໄໝນັ້ນ ພະພຸດທະເຈົ້າເຮົາໄດ້ທ່ຽວຈາລິກໄປໃນແຄວ້ນ ໃນເມືອງໂກສົນຊົນນະບົດ ໄປຕາມຊົນນະບົດຕ່າງໆເນາະ ໄດ້ທ່ຽວຈາລິກໄປພ້ອມດ້ວຍພະສົງນີ້ລະ ພ້ອມດ້ວຍພະສົງເປັນຈຳນວນຫຼາຍ. ເມື່ອພະພຸດທະເຈົ້າໄດ້ສະເດັດໄປເຖິງພາມະຂອງຊາວເວລຸທະວາລະ ອັນນີ້ຄືຊື່ສະຖານທີ່ທີ່ພະພຸດທະເຈົ້າຍ່າງໄປຮອດ ໄປຈາລິກໄປຮອດ. ຄັນແມ່ນພາສາບ້ານເຮົາປັດຈຸບັນກໍຈະວ່າໝູ່ບ້ານນັ້ນໝູ່ບ້ານນີ້ເນາະ ເຂດນັ້ນເຂດນີ້ ເມືອງນັ້ນເມືອງນີ້ ເປັນຕົ້ນ. ບັດນີ້ຫຼັງຈາກທີ່ພະພຸດທະເຈົ້າສະເດັດໄປຮອດແລ້ວ ກະພວກພາມທັງຫຼາຍ ພວກເສດຖີທັງຫຼາຍ ພໍ່ຍ່າແມ່ຍ່າທັງຫຼາຍ ກໍໄດ້ຍິນຂ່າວແລ້ວ ບັດນີ້ວ່າພະພຸດທະເຈົ້າເຮົານີ້ໄດ້ສະເດັດມາຍັງສູ່ຂອບເຂດຖິ່ນຂອງຕົນ. ຊື່ສຽງຂອງພະພຸດທະເຈົ້ານີ້ ຜູ້ເປັນສະມະນະໂຄດົມນີ້ ເປັນລູກຂອງເຊື້ອສາຍຂອງພະເຈົ້າພະຍາ ໃນຕະກຸນສັກກະຍະເນາະ ຊື່ຕະກຸນວ່າສັກກະຍະຕະກຸນ ເປັນໂອລົດຂອງພະເຈົ້າສັກກະຍະ ເປັນລູກຂອງພະຍາ ວ່າຊັ້ນຊະ ທີ່ໄດ້ສະເດັດ ທີ່ໄດ້ອອກບວດເປັນບັນພະຊິດ ອອກບວດຈາກຕະກຸນສັກກະຍະຕະກຸນ ແລ້ວໄປທ່ຽວຈາລິກໄປຕາມຊົນນະບົດນ້ອຍໃຫຍ່ຕ່າງໆ ພ້ອມດ້ວຍພິກຂຸສົງເປັນຈຳນວນຫຼາຍ. ສະນັ້ນແລ້ວ ເມື່ອສະເດັດມາເຖິງເວລຸທະວາລາຄາມແລ້ວ ຊື່ສຽງອັນດີງາມ ຫຼືວ່າກຽດຕິສັບຂອງເພິ່ນເນາະ ກໍຍ່ອມແຜ່ໄປໂດຍລຳດັບ. ຊື່ສຽງກຽດຕິສັບຂອງເພິ່ນນີ້ແຜ່ໄປວ່າແນວໃດ? ແຜ່ໄປແນວນີ້ວ່າ ໂອ້ ພະພຸດທະເຈົ້າຂອງເຮົານີ້ ຊື່ສຽງຂອງພະພຸດທະເຈົ້ານີ້ວ່າ ພະຜູ້ມີພະພາກເຈົ້າພະອົງນັ້ນນີ້ເປັນພະອະລະຫັນ. ຊື່ສຽງຄຸນງາມຄວາມດີນະ ແຜ່ໄປວ່າເພິ່ນນີ້ເປັນພະອະລະຫັນ ທີ່ຕັດສະຮູ້ສັດຈະຄວາມຈິງ ທີ່ຕັດສະຮູ້ທຳ ຕັດສະຮູ້ສັດຈະຄວາມຈິງແລ້ວ ໂດຍພະອົງເອງ. ເພິ່ນເຖິງພ້ອມນີ້ ພະພຸດທະເຈົ້ານີ້ເປັນຜູ້ເຖິງພ້ອມດ້ວຍວິຊາ ຄືເປັນຜູ້ມີວິຊາໃນທີ່ນີ້ໝາຍເຖິງຄວາມຮູ້ ຄວາມສາມາດ ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ທີ່ເພິ່ນສະເດັດໄປນີ້ດີແລ້ວ ງາມແລ້ວ. ເພິ່ນຜູ້ນີ້ລະທີ່ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ ຮູ້ທຸກສິ່ງທຸກຢ່າງໃນໂລກ ວ່າຊັ້ນນະ. ເພິ່ນຜູ້ນີ້ລະ ອົງນີ້ແຫຼະທີ່ເປັນຜູ້ຝຶກ ເປັນຜູ້ຝຶກບຸລຸດທີ່ເກັ່ງ ທີ່ບໍ່ມີໃຜເໜືອກວ່າ ກໍຄືພະພຸດທະເຈົ້ານີ້. ອັນນີ້ຄືຊື່ສຽງເພິ່ນນະແຜ່ໄປ ຊື່ສຽງພຸ່ງຂະຈອນໄປ. ເພິ່ນຜູ້ນີ້ແລ້ວຊື່ວ່າເປັນສາດສະດາຂອງພວກເທວະດາ ແລະ ມະນຸດທັງຫຼາຍ. ພະພຸດທະເຈົ້ານີ້ແຫຼະເປັນຜູ້ເບີກບານແລ້ວ ເປັນຜູ້ສະແດງທຳ ເປັນຜູ້ຈຳແນກແຈກແຈງທຳ ດ້ວຍປັນຍາອັນຍິ່ງຂອງພະພຸດທະເຈົ້າ ດ້ວຍປັນຍາອັນຍິ່ງຂອງພະສາດສະດາ. ເພິ່ນໄດ້ຊົງສອນໝູ່ສັດທັງຫຼາຍທັງປວງ ທັງສະມະນະນັກບວດກໍດີ ທັງພາມກໍດີ ທັງເທວະດາກໍດີ ແລະ ມະນຸດກໍຕາມ. ເພິ່ນເປັນຜູ້ຝຶກ ຜູ້ສະແດງທຳ ເປັນຜູ້ຝຶກໃຫ້ຮູ້ແນວທາງການປະພຶດປະຕິບັດ ໃຫ້ພົ້ນຈາກທຸກທັງປວງ ພົ້ນຈາກກິເລດທັງຫຼາຍທັງປວງ. ດັ່ງນັ້ນ ຊື່ສຽງຂອງເພິ່ນຈຶ່ງພຸ່ງຂະຈອນໄປວ່າ ໂອ້ ພະພຸດທະເຈົ້າຜູ້ນີ້ແລ້ວ ຜູ້ຊົງສະແດງທຳອັນງາມໃນເບື້ອງຕົ້ນ ອັນງາມໃນທ່າມກາງ ອັນງາມໃນທີ່ສຸດ. ເພິ່ນເປັນຜູ້ປະກາດພົມມະຈັນ ພ້ອມດ້ວຍອັດຖະ ແລະ ພະຍັນຊະນະ ບໍລິສຸດບໍລິບູນ ບໍລິສຸດບໍລິບູນແລ້ວ ຄົບຖ້ວນແລ້ວ. ກໍການໄດ້ເຫັນພະອະລະຫັນທີ່ມີຄຸນງາມຄວາມດີ ມີຊື່ສຽງປານນີ້ນັ້ນ ອັນນັ້ນກໍເປັນຄວາມດີ. ນີ້ ພວກພາມທັງຫຼາຍ ພໍ່ຍ່າແມ່ຍ່າທັງຫຼາຍ ໄດ້ຍິນຊື່ສຽງແນວນີ້ແລ້ວກໍເລີຍວ່າ ໂອ້ ການໄດ້ເຫັນພະອະລະຫັນ ເຫັນປານນັ້ນ ນີ້ຄືເປັນການດີເດ້. ນີ້ຄືເປັນສິ່ງທີ່ດີເດ້ ໄດ້ເຫັນຜູ້ເບິດກິເລດ ຜູ້ໄກຈາກກິເລດແລ້ວນີ້ ເປັນຜູ້ມີຄວາມຮູ້ຄວາມສາມາດ ສະແດງທຳໃຫ້ຄົນທັງຫຼາຍພົ້ນອອກຈາກຄວາມທຸກເນາະ ລ່ວງພົ້ນຈາກໂສກະ ແລະ ປະລິເທວະ. ດັ່ງນັ້ນ ເມື່ອຄຸນງາມຄວາມດີ ຊື່ສຽງຂອງເພິ່ນພຸ່ງຂະຈອນໄປແບບນີ້ ພວກພາມເຫຼົ່ານີ້ກໍເລີຍມີຂໍ້ຢາກເຂົ້າໄປຖາມແລ້ວບາດນີ້ ພວກພາມ ຫຼືວ່າພໍ່ຍ່າແມ່ຍ່າ ພວກຊາວເວລຸທະວາລະຄາມ ກໍເລີຍໄດ້ເຂົ້າໄປຫາພະພຸດທະເຈົ້າ ເຂົ້າໄປຫາໃນບ່ອນທີ່ເພິ່ນຢູ່ ເພິ່ນປະທັບເພິ່ນຢູ່. ເມື່ອເຂົ້າໄປແລ້ວກໍໄດ້ຂາບໄດ້ບາຍເນາະ ປະຄອງອັນສະລີຂາບໄຫວ້ແດ່ພະພຸດທະເຈົ້າ. ເມື່ອໄດ້ຂາບໄຫວ້ແລ້ວກໍກ່າວຄຳທັກທາຍກັນເນາະ ເພິ່ນຖາມ ຄັນພາສາບ້ານເຮົາກໍວ່າຖາມໄຖ່ກັນ ພໍໃຫ້ຮູ້ ພໍໃຫ້ຮູ້ຈັກກັນ ພໍໃຫ້ລຶ້ງໃຫ້ເຄີຍກັນ ຈັ່ງຊີ້ນະ. ຄັນຄືຈັ່ງຄູມາເທດກໍຄືກັນນະ ຄັນບໍ່ຮູ້ຈັກແມ່ອອກກໍຖາມ ແມ່ອອກມາແຕ່ບ້ານໃດແດ່ນໍ ວ່າຊີ້ນະ. ແຕ່ວ່າອັນນີ້ຍາຄູຮູ້ຈັກເບິດ ເກືອບເບິດຊຸຄົນຢູ່ ກໍເລີຍບໍ່ໄດ້ຖາມ. ແມ່ອອກຮູ້ຈັກຍາຄູຢູ່ບໍ່ ວ່າຊື່ຈັ່ງໃດ ຢູ່ວັດໃດ ຈັ່ງຊັ້ນຈັ່ງຊີ້. ອັນນີ້ແມ່ອອກກໍຮູ້ຈັກຢູ່. ດັ່ງນັ້ນ ໃນສະໄໝກ່ອນຄືກັນ ເມື່ອໄປຂາບພະພຸດທະເຈົ້າແລ້ວກໍສົນທະນາປາໄສກັນ ຖາມກັນ. ເມື່ອຖາມກັນຮູ້ວ່າ ຜູ້ນີ້ຊື່ອັນນີ້ ນາມສະກຸນຈັ່ງຊີ້ ໂຄດນະ ເພິ່ນເອີ້ນວ່າກ່າວຊື່ ແລະ ໂຄດ ເພິ່ນວ່າ ໂຄດຂອງຕົນນັ້ນນະ ກໍຄືນາມສະກຸນ ກ່າວໃຫ້ພະພຸດທະເຈົ້າຮູ້ຈັກ ແລ້ວກະໄດ້ໄປນັ່ງໃນທີ່ສົມຄວນ ທີ່ສົມຄວນກໍຄືບໍ່ໄກບໍ່ໃກ້ນະ ພໍດີເວົ້າກັນໄດ້ຍິນ ພໍດີຊິສາມາດທີ່ຈະຟັງທຳຮູ້ເລື່ອງ ຟັງທຳໄດ້ຍິນ ວ່າຊັ້ນຊະ ຢູ່ໃນທີ່ເໝາະສົມ. ເມື່ອໄດ້ນັ່ງຮຽບຮ້ອຍໃນທີ່ເໝາະສົມແລ້ວ ພວກຄະຫະບໍດີ ພໍ່ຍ່າແມ່ຍ່າພວກນີ້ກໍເລີຍຖາມພະພຸດທະເຈົ້າ ແນວວ່າເພິ່ນເປັນຜູ້ມີປັນຍາເດ້ ຜູ້ສັ່ງສອນສັດ ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ດັ່ງນັ້ນ ຊື່ສຽງກິດຕິສັບອັນດີງາມຂອງເພິ່ນນີ້ ເປັນຜູ້ໄກຈາກກິເລດນີ້ ພວກພາມທັງຫຼາຍກໍເລີຍຕ້ອງການ ມີຂໍ້ໃນໃຈ ມີທຳທີ່ຕ້ອງການຈະຮູ້ຈະເຂົ້າໃຈ ເລີຍໄດ້ໄປຂາບໄຫວ້ຖາມພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍນີ້ນາ ພໍ່ອອກແມ່ອອກ ພໍ່ຍ່າແມ່ຍ່າທັງຫຼາຍນີ້ ເປັນຜູ້ທີ່ມີຄວາມປາດຖະໜາ ມີຄວາມຕ້ອງການ ວ່າຊັ້ນຊະ ມີຄວາມຕ້ອງການ ມີຄວາມປາດຖະໜາ ມີຄວາມພໍໃຈ. ພໍໃຈ ປາດຖະໜາ ຕ້ອງການອີ່ຫຍັງ? ຄືຕ້ອງການສິ່ງຂອງເຫຼົ່ານີ້ ຄື ຂໍໃຫ້ພວກຂ້ານ້ອຍທັງຫຼາຍນີ້ ເພິ່ງມີລູກເຕັມບ້ານ ຫຼານເຕັມເມືອງ ວ່າຊັ້ນຊະ. ເພິ່ນໃຊ້ສັບໃນນັ້ນວ່າ ຂໍເຮົາທັງຫຼາຍເພິ່ງແອອັດໄປດ້ວຍບຸດ ນັ້ນເອ. ຍາຄູກໍເລີຍເວົ້າໃຫ້ເຂົ້າໃຈງ່າຍວ່າ ຊຸມພໍ່ອອກແມ່ອອກນີ້ ຜູ້ປາດຖະໜາວ່າຢາກມີລູກຢາກມີຫຼານ ທີ່ຢູ່ເປັນຄູ່ເປັນຄອງ ຢູ່ຄອງເຮືອນເປັນສາມີພັນລະຍາກັນນີ້ ທີ່ອາໄສ ຕ້ອງລູບໄລ້ດ້ວຍຂອງແບຣນເນມ ໃຊ້ສອຍຂອງແບຣນເນມ ວ່າຊັ້ນຊະເນາະ ມັນຈັ່ງເຂົ້າໃຈເດ້. ໃຊ້ຂອງແບຣນເນມ ໃຊ້ຂອງດີໆ ຂອງທີ່ເລີດໆນະ. ເພາະວ່າຢູ່ໃນສັບ ໃນພາສານີ້ ເພິ່ນໃຊ້ຄຳວ່າ ຢູ່ຄອງເຮືອນລູບໄລ້ຈັນ ທີ່ນຳມາແຕ່ແຄວ້ນກາສີ ໝາຍເຖິງວ່າຂອງດີແຫຼະເນາະ ແຕ່ກີ້ຂອງເມືອງໃຫຍ່. ຄັນແມ່ນພາສາບ້ານເຮົາຊຸມື້ນີ້ກໍວ່າ ພວກຂ້ານ້ອຍຜູ້ມີຄວາມປາດຖະໜາ ຄວາມພໍໃຈ ຫວັງຢາກມີບຸດ ມີລູກ ມີຫຼານ ຫວັງຢາກໃຊ້ ຢາກມີເຂົ້າຂອງເຄື່ອງຂອງແບຣນເນມ ຂອງດີໆແພງໆ. ພວກຂ້ານ້ອຍນີ້ເປັນຜູ້ທີ່ຍັງແຕ່ງໂຕທັດທົງດ້ວຍເຄື່ອງປະດັບ ດ້ວຍດອກໄມ້ ດ້ວຍຂອງຫອມ ດ້ວຍເຄື່ອງລູບໄລ້ ເປັນຕົ້ນຈັ່ງຊີ້. ພວກໝູ່ຂ້ານ້ອຍນີ້ຍັງເປັນຜູ້ຍິນດີໃນເງິນໃນທອງ ຍັງສະແຫວງຫາເງິນທອງ ຍັງເປັນຜູ້ປາດຖະໜາ ຜູ້ຕ້ອງການເງິນທອງຢູ່. ແຕ່ວ່າຊິເຮັດຈັ່ງໃດ ເມື່ອພວກຂ້ານ້ອຍນີ້ຕາຍໄປ ຊິເຂົ້າເຖິງສຸຄະຕິໂລກສະຫວັນນະ ບໍ່ຢາກຕົກນະລົກ ບໍ່ຢາກໄປເກີດເປັນສັດເດຍລະສານ ບໍ່ຢາກໄປເປັນຜີເຜດ ກໍຄືພໍ່ອອກແມ່ອອກນີ້ແຫຼະເນາະ ຢູ່ຄອງເຮືອນ ມີລູກມີຫຼານ ຍັງໝົກໝຸ່ນຢູ່ດ້ວຍ ເວົ້າງ່າຍໆວ່າເກືອກກົວຢູ່ດ້ວຍກິເລດທັງຫຼາຍທັງປວງ ວ່າຊັ້ນຊະນະ ຄືດັ່ງໄດ້ກ່າວມາຫັ້ນແຫຼະ ວ່າມີຄວາມຊອກສະແຫວງຫາ. ແຕ່ວ່າເຮັດຈັ່ງໃດເມື່ອຕາຍໄປແລ້ວ ພວກຂ້ານ້ອຍຈຶ່ງຊິໄປສູ່ສຸຄະຕິໂລກສະຫວັນ? ໃນໝູ່ຂ້ານ້ອຍທີ່ມີຄວາມປາດຖະໜາຄວາມພໍໃຈຢູ່ກັບຄອບກັບຄົວ ກັບບຸດພັນລະຍາຈັ່ງຊີ້ນະ ຢູ່ກັບກິເລດ ວ່າຊັ້ນຊະ ຢູ່ກັບກິເລດທັງຫຼາຍທັງປວງນີ້ ຂ້ານ້ອຍຊິເຮັດຈັ່ງໃດ ຕາຍໄປຈັ່ງຊິໄປເກີດໃນສະຫວັນ? ນີ້ ຂໍໃຫ້ພະອົງໄດ້ສະແດງທຳ ໄດ້ແນະນຳສັ່ງສອນໝູ່ຂ້ານ້ອຍແດ່. ໝູ່ຂ້ານ້ອຍຟັງທຳແລ້ວຊິປະຕິບັດຕາມແນວໃດ ຈຶ່ງຊິໄດ້ໄປເກີດໃນສຸຄະຕິ? ໂອ້ ເນາະ ໂຕນີ້. ດັ່ງນັ້ນ ພະພຸດທະເຈົ້າເລີຍຕັດສະແດງທຳບອກກັບພວກພາມ ພວກຄະຫະບໍດີ ຫຼືວ່າພໍ່ຍ່າແມ່ຍ່າທັງຫຼາຍວ່າ ຄັນຊັ້ນໃຫ້ເຈົ້າຕັ້ງໃຈຟັງໃຫ້ດີ ເຮົາຈັກສະແດງທຳໃຫ້ຟັງ ເພິ່ນວ່າ ເພິ່ນຕັດກັບພວກພາມ ເຮົາຈະສະແດງທຳໂດຍລະອຽດ ໂດຍລະອຽດໃຫ້ຟັງ ໃຫ້ເຂົ້າໃຈນະ. ທຳອັນນີ້ຊື່ວ່າເປັນທຳທີ່ຄວນນ້ອມເຂົ້າມາໃສ່ຕົນນະ ເຮົານ້ອມທຳອັນນີ້ເຂົ້າມາໃສ່ຕົນເອງ ນ້ອມເຂົ້າມາໃນການ ເວົ້າງ່າຍວ່ານ້ອມເຂົ້າມາສູ່ການປະພຶດປະຕິບັດຕາມທຳ ປະພຶດປະຕິບັດເອົາ ວ່າຊັ້ນຊະ ແລ້ວຈະໄດ້ໄປເກີດດີເຖິງສຸກ ໄປເກີດໃນສຸຄະຕິໂລກສະຫວັນ. ເພາະສະນັ້ນແລ້ວ ຂໍໃຫ້ທ່ານທັງຫຼາຍຈົ່ງຕັ້ງໃຈຟັງ ຈົ່ງໃສ່ໃຈໃຫ້ດີ ເຮົາຊິເວົ້າໃຫ້ຟັງ ເພິ່ນວ່າ. ທ່ານພາມທັງຫຼາຍເອີຍ ພໍ່ຍ່າແມ່ຍ່າທັງຫຼາຍ ຈົ່ງຕັ້ງໃຈຟັງເດີ. ພວກພໍ່ອອກແມ່ອອກນະກໍວ່າ ໂດຍ ຂ້ານ້ອຍ. ດູລາພາມ ດູລາຄະຫະບໍດີທັງຫຼາຍ, ທຳມະປະລິຍາຍອັນຄວນນ້ອມເຂົ້າມາໃສ່ຕົນນັ້ນເປັນແນວໃດ? ເປັນດັ່ງນີ້ ຄືສາວົກໃນທຳວິໄນນີ້ເນາະ. ຄັນແມ່ນວ່າປຽບກໍວ່າ ພວກເຮົາພໍ່ອອກແມ່ອອກຊາວພຸດທັງຫຼາຍນີ້ ໃຫ້ພວກເຈົ້າພິຈາລະນາດັ່ງແນວນີ້ເດີວ່າ ເຮົານີ້ເປັນຜູ້ທີ່ມີຄວາມຢາກຢູ່ ບໍ່ຢາກຕາຍ. ແມ່ນເດ້ເນາະ ພໍ່ອອກແມ່ອອກ ໃຜຊິຢາກຕາຍເນາະ. ດັ່ງນັ້ນເພິ່ນຈຶ່ງໃຫ້ພິຈາລະນາແນວນີ້ເດີວ່າ ເຮົານີ້ເປັນຜູ້ທີ່ຢາກຢູ່ ຢາກຢູ່ ເຫັນບໍ່ ເຮົາວ່າເຮັດບຸນກໍຍັງຢາກມີອາຍຸຍືນໆ ປາດຖະໜາຢາກໄດ້ອາຍຸຍືນໆ ແລະ ເຮົາບໍ່ຢາກຕາຍເດ້ຫັ້ນ. ນັ້ນແຫຼະຄືເຮົາຢາກຢູ່. ເຮົາທີ່ເປັນຜູ້ຢາກຢູ່ ທີ່ເປັນຜູ້ບໍ່ຢາກຕາຍ, ເຮົາເປັນຜູ້ຮັກຄວາມສຸກ, ລັງກຽດຕໍ່ຄວາມທຸກ. ນີ້ແມ່ນເດ້ເນາະ. ຄັນວ່າຄວາມສຸກຄວາມສະບາຍ ໃຜກໍມັກ. ຄັນວ່າ ໂອ້ຍ ຄວາມທຸກ ຄວາມຄັບແຄ້ນໃຈ ຈະແມ່ນວ່າໃຜກໍບໍ່ມັກ. ດັ່ງນັ້ນເພິ່ນຈຶ່ງບອກວ່າ ເຮົາເປັນຜູ້ທີ່ຢາກຢູ່ ບໍ່ຢາກຕາຍ, ເປັນຜູ້ຮັກຄວາມສຸກ ກຽດຄວາມທຸກ. ໃນເມື່ອເຮົາຮັກຊີວິດ ວ່າຊັ້ນຊະ, ເຮົາຮັກຊີວິດ ຮັກຄວາມສຸກ ແລ້ວຖ້າເກີດມີຜູ້ໃດຜູ້ໜຶ່ງຢາກມາຂ້າເຮົາ ມາບຽດບຽນເຮົາ ມີຜູ້ໃດຜູ້ໜຶ່ງຢາກຂ້າເຮົາໃຫ້ຕາຍ ຫຼືວ່າບຽດບຽນເຮົາໃຫ້ເປັນທຸກ, ເຮົາຊິມັກບໍ່? ເຮົາຊິຊອບໃຈບໍ່? ເຮົາຊິພໍໃຈຢູ່ບໍ່? ອັນນີ້ເດ້ ມີຜູ້ໃດຜູ້ໜຶ່ງຕ້ອງການເຮັດແນວນັ້ນ, ຕ້ອງການຂ້າເຮົາ, ຕ້ອງການບຽດບຽນເຮົາ, ຂ້າເຮົາໃຫ້ຕາຍ, ບຽດບຽນເຮົາໃຫ້ທຸກ, ເຮົາຊິມັກຢູ່ບໍ່? ເຮົາຊິພໍໃຈ, ເຮົາຊິຊອບໃຈຢູ່ບໍ່? ແນ່ນອນວ່າບໍ່ມັກ, ແນ່ນອນວ່າບໍ່ພໍໃຈ, ແນ່ນອນວ່າບໍ່ຊອບໃຈ. ເພາະຫຍັງ? ເພາະເຮົາຮັກຄວາມສຸກ ກຽດຄວາມທຸກຫັ້ນເດ້. ເຮົາເປັນຜູ້ຢາກມີຊີວິດຢູ່. ເພິ່ນກໍເລີຍບອກວ່າ ແລ້ວເຂົາພວກນັ້ນກໍຄືກັນ, ສັດເຫຼົ່າໃດກໍຄືກັນ, ເຂົາກະຮັກຊີວິດ, ເຂົາກະບໍ່ຢາກຕາຍ, ເຂົາກະປາດຖະໜາຢາກມີຄວາມສຸກ, ລັງກຽດຕໍ່ຄວາມທຸກ. ການທີ່ເຮົາໄປເຮັດແນວນັ້ນ, ເອົາທຳຂໍ້ນີ້ໄປໄວ້, ໄປບຽດບຽນ, ໄປປະຫັບປະຫານໃຫ້ເຂົາມີຄວາມທຸກນັ້ນ, ຂໍ້ນັ້ນເຮົາບໍ່ຄວນເຮັດຢ່າງນັ້ນເລີຍ. ເຫັນບໍ່? ເພາະວ່າຫຍັງ? ເພາະວ່າເຂົາກໍບໍ່ມັກຄືກັນກັບເຮົາ. ເຫັນບໍ່? ເຂົາກໍບໍ່ມັກຄືກັນກັບເຮົາ. ເມື່ອເຂົາບໍ່ມັກກັບເຮົາແລ້ວ, ເຮົາຄວນປະພຶດເອົາທຳຂໍ້ນັ້ນ. ເຮົາເອງກໍຍັງບໍ່ຢາກໃຫ້ເຂົາມາກະທຳ ຂ້າເຮົາໃຫ້ຕາຍ, ປົງເຮົາໃຫ້ເສຍຈາກຊີວິດ ຫຼືກະທຳໃຫ້ເຮົາໄດ້ຮັບທຸກເນາະ, ເຮົາກໍບໍ່ມັກຄືກັນ, ເຂົາກໍບໍ່ມັກຄືກັນ. ໃນເມື່ອເປັນຈັ່ງຊັ້ນ, ເຮົາຄວນກະທຳຂໍ້ນີ້ໄວ້ໃນໃຈ, ໃຫ້ມັນມີຂຶ້ນໃນໃຈ. ເຫັນບໍ່? ທຳຂໍ້ນີ້ໃຫ້ມີຂຶ້ນໃນໃຈ. ເມື່ອເຮົາພິຈາລະນາຢ່າງນີ້ແລ້ວ, ຕົນເອງຍ່ອມງົດເວັ້ນຈາກປານາຕິບາດ. ນີ້ຄືການຂ້າເນາະ, ການຂ້າ, ການປະຫັບປະຫານ, ມີມືເປື້ອນເລືອດ, ບໍ່ມີໃຈເອື້ອເອັນດູ. ເຫັນບໍ່? ເມື່ອເຮົາກໍບໍ່ມັກໃຫ້ໃຜມາຂ້າ, ຜູ້ອື່ນກໍບໍ່ມັກໃຫ້ເຮົາໄປຂ້າຄືກັນ. ດັ່ງນັ້ນ ທຳຂໍ້ນີ້ເຮົາຄວນນ້ອມເຂົ້າມາໃສ່ຕົນ. ນີ້ໄດ໋ ທຳທີ່ຊິເຮັດໃຫ້ໄປເກີດໃນສະຫວັນທີ່ເພິ່ນເວົ້າໄວ້ນະ, ກໍຄືການງົດເວັ້ນຈາກປານາຕິບາດ. ເມື່ອເຮົາງົດເວັ້ນຈາກປານາຕິບາດ, ເອົາທຳນີ້ມາກະທຳໄວ້ໃນໃຈແລ້ວ, ກໍຊັກຊວນຜູ້ອື່ນໃຫ້ເວັ້ນຈາກປານາຕິບາດອີກດ້ວຍ. ເຫັນບໍ່? ສະນັ້ນ ນອກຈາກເຮົາຊິປະພຶດທຳຂໍ້ນີ້ແລ້ວ, ມີສິນຂໍ້ນີ້ແລ້ວນະ, ເຮົາຍັງປາດຖະໜາຢາກຊວນຜູ້ອື່ນອີກ, ຢາກຊວນຜູ້ອື່ນໃຫ້ມີທຳຂໍ້ນີ້, ໃຫ້ງົດເວັ້ນແບບປານາຕິບາດ, ການຂ້າ, ການປະຫັບປະຫານບຽດບຽນນີ້. ເຫັນບໍ່? ນອກຈາກການຊັກຊວນຜູ້ອື່ນແລ້ວ, ຍັງກ່າວສັນລະເສີນຄຸນແຫ່ງການງົດເວັ້ນ, ການບໍ່ບຽດບຽນ, ການບໍ່ຂ້ານີ້. ກ່າວສັນລະເສີນວ່າມັນດີຈັ່ງໃດ, ເຫັນບໍ່? ມັນດີຈັ່ງໃດ ການບໍ່ຂ້ານີ້ນະ, ເຫັນບໍ່? ໜຶ່ງກໍຄືເຮົາເອງເປັນຜູ້ງົດເວັ້ນເນາະ, ອັນນີ້ຄືເອົາທຳຂໍ້ນັ້ນມາປະພຶດໃນໃຈນີ້. ເປັນພໍ່ຍ່າແມ່ຍ່າ ເປັນຜູ້ຄອງເຮືອນຫັ້ນນະ, ແຕ່ວ່າຢາກໄປສະຫວັນ, ເຫັນບໍ່ ເພິ່ນວ່າ ຍັງກົວໆຢູ່ດ້ວຍກິເລດ, ແຕ່ວ່າຢາກໄປສະຫວັນ ເຮັດແນວໃດ? ພະພຸດທະເຈົ້າກໍເລີຍວ່າ ເພິ່ນເວົ້າໃຫ້ຟັງວ່າ ນີ້ເດີ ທຳທີ່ຄວນນ້ອມເຂົ້າມາໃສ່ຕົນ, ເຫັນບໍ່? ກະຊົງຍົກປານາຕິບາດຂຶ້ນມາ. ນອກຈາກເຮົາເປັນຜູ້ງົດເວັ້ນຈາກປານາຕິບາດແລ້ວ, ກະຊັກຊວນຜູ້ອື່ນໃຫ້ງົດເວັ້ນຈາກປານາຕິບາດອີກດ້ວຍ. ຊັກຊວນຜູ້ອື່ນແລ້ວຍັງບໍ່ພໍ ຍັງກ່າວສັນລະເສີນຄຸນແຫ່ງການງົດເວັ້ນຈາກປານາຕິບາດນັ້ນ ເຫັນບໍ່? ດັ່ງນັ້ນ ກາສະມາຈານຂອງສາວົກນັ້ນ ຍ່ອມບໍລິສຸດໂດຍສ່ວນສາມຢ່າງນີ້ ເຫັນບໍ່? ຍ່ອມບໍລິສຸດໂດຍສ່ວນສາມ ໝາຍເຖິງວ່າ ກາຍສະມາຈານກໍຄື ເຮົາຍ່ອມບໍລິສຸດເນາະ ຄັນພິຈາລະນາເຫັນໂທດຈັ່ງຊີ້ແລ້ວ ກໍງົດເວັ້ນຈາກປານາຕິບາດ ຊັກຊວນຜູ້ອື່ນໃຫ້ງົດເວັ້ນຈາກປານາຕິບາດ ກ່າວສັນລະເສີນຄຸນຂອງຜູ້ອື່ນອີກ ທີ່ງົດເວັ້ນຈາກປານາຕິບາດ ຄຸນຂອງການງົດເວັ້ນຈາກປານາຕິບາດນະ ວ່າມັນມີຄວາມເບົາຈິດເບົາໃຈແນວໃດ ມັນບໍ່ມີຄວາມຫວາດລະແວງສະດຸ້ງຢ້ານກົວແນວໃດ ຈັ່ງຊີ້ນະ. ຢ່າງເຊັ່ນວ່າ ໂອ້ຍ ໂທດຂອງການຂ້າ ການປະຫັດປະຫານບຽດບຽນເດ້ ສົມມຸດວ່າຂ້າຄົນຈັ່ງຊີ້ເນາະ ຂ້າຄົນ ມັນກະເດືອດເນື້ອຮ້ອນໃຈແລ້ວ ໄດ້ກະທຳບາບແລ້ວເດ້ ຢ້ານຍາດຕິພີ່ນ້ອງເຂົາມາແກ້ແຄ້ນ ຢ້ານເຂົາມາເອົາຄືນ ຢ້ານເຈົ້າໜ້າທີ່ບ້ານເມືອງສືບພໍ້ຫາເຫັນ ຊິຈັບເຂົ້າຄຸກເຂົ້າຕະລາງ ຊິຖືກອາດຍາ ຖືກລົງໂທດ ຖືກອາຍາຂອງແຜ່ນດິນ ກະເດືອດເນື້ອຮ້ອນໃຈ ອັນນັ້ນຄືໂທດ. ຄຸນເດ້ຊະ ຄຸນ ຄັນເຮົາບໍ່ໄດ້ຂ້າ ບໍ່ປະຫັດປະຫານ ບໍ່ໄດ້ບຽດບຽນໃຜ ເຮົາກໍມີຄວາມເບົາຈິດເບົາໃຈ ມີຄວາມປີຕິປາໂມດໃນຈິດໃນໃຈ ມີຄວາມແຊ່ມຊື່ນເບີກບານຍິນດີປີດາເກີດຢູ່ໃນຈິດໃນໃຈ ເຮົາບໍ່ໄດ້ລະແວດລະວັງເດ້. ອັນນັ້ນຄືຄຸນຂອງປານາຕິບາດເປັນຕົ້ນເນາະ. ດັ່ງນັ້ນຈຶ່ງໄດ້ວ່າ ກາຍສະມາຈານຂອງສາວົກຜູ້ນັ້ນຍ່ອມບໍລິສຸດໂດຍສ່ວນສາມຢ່າງນີ້ ເຫັນບໍ່? ສ່ວນສາມຄືຕົນເອງກໍໄດ້ງົດເວັ້ນ ຊັກຊວນຜູ້ອື່ນໄດ້ງົດເວັ້ນພ້ອມອີກ ແລ້ວກໍກ່າວສັນລະເສີນຄຸນຂອງການງົດເວັ້ນນັ້ນດ້ວຍ. ນີ້ປະການທີໜຶ່ງ ນີ້ໄດ້ທຳໝວດທີໜຶ່ງທີ່ຈະເຮັດໃຫ້ໄປສູ່ສະຫວັນ. ປະການຕໍ່ມາອີກ ບາດນີ້ດູລາພາມ ແລະ ຄະຫະບໍດີທັງຫຼາຍ ພໍ່ຍ່າແມ່ຍ່າທັງຫຼາຍ. ອີກປະການໜຶ່ງນະ ສາວົກໃຫ້ຍ່ອມພິຈາລະນາເຫັນດັ່ງນີ້ວ່າ ຜູ້ໃດທີ່ລັກເອົາຂອງທີ່ເຮົາບໍ່ໄດ້ໃຫ້ແລ້ວ ດ້ວຍອາການຂອງຄົນຂີ້ລັກ ຄົນຂະໂມຍ ຜູ້ໃດມາເອົາຂອງເຮົານີ້ນະ ນີ້ ທີ່ເຮົາບໍ່ໄດ້ອະນຸຍາດໃຫ້ເຂົານະ ແຕ່ວ່າເຂົາມາເອົາໂລດໂດຍອາການຂອງໂຈນ ອາການຂອງຄົນຂີ້ລັກນັ້ນ ຂໍ້ນັ້ນກໍບໍ່ເປັນທີ່ຮັກທີ່ພໍໃຈຂອງເຮົາ ແມ່ນບໍ່? ເຮົາກໍບໍ່ມັກຂໍ້ນັ້ນ ບໍ່ເປັນທີ່ຊອບ. ອື່ນກໍເຊັ່ນດຽວກັນ ຖ້າເຮົາເພິ່ງໄປຖືເອົາບໍ່ໄດ້ໃຫ້ ໂດຍອາການຂອງໂຈນ ຂອງຂະໂມຍ ຂອງຄົນຂີ້ລັກນັ້ນ ເຂົາກໍຍ່ອມບໍ່ເປັນທີ່ຮັກຄືກັນ ບໍ່ເປັນທີ່ຊອບໃຈພໍໃຈຄືກັນ. ນັ້ນເປັນທຳອັນດຽວກັນ. ດັ່ງນັ້ນເພິ່ນຈຶ່ງໃຫ້ພິຈາລະນາວ່າ ໂອ້ ທຳນີ້ແມ່ນເຮົາເອງກໍບໍ່ມັກ ຜູ້ອື່ນກໍບໍ່ມັກເຊັ່ນດຽວກັນ. ບໍ່ເປັນທີ່ຮັກທີ່ພໍຊອບໃຈຂອງເຮົາ ກໍບໍ່ເປັນທີ່ຮັກທີ່ຊອບໃຈຂອງຜູ້ອື່ນຄືກັນ ທຳອັນນີ້. ຢ່າຈັ່ງຊັ້ນເລີຍ ຄັນຊັ້ນເຮົາຈະເພິ່ງປະກອບ ບໍ່ສົມຄວນເລີຍນະວ່າ ການທີ່ເຮົາຊິເຮັດທຳເຫຼົ່ານີ້ກັບຜູ້ອື່ນນັ້ນນະ ເພາະວ່າເຮົາເອງກໍບໍ່ມັກ ຜູ້ອື່ນກໍບໍ່ມັກ. ສະນັ້ນການທີ່ເຮົາຊິເຮັດທຳເຫຼົ່ານີ້ກັບຜູ້ອື່ນນີ້ກໍບໍ່ສົມຄວນ ບໍ່ສົມຄວນ ບໍ່ເໝາະສົມຢ່າງຍິ່ງ. ເມື່ອພິຈາລະນາຢ່າງນີ້ແລ້ວ ຕົນເອງກໍງົດເວັ້ນຈາກອະທິນນາທານ ຄືການລັກຫັ້ນແຫຼະເນາະ. ເມື່ອຕົນເອງງົດເວັ້ນຈາກອະທິນນາທານແລ້ວ ກໍຊັກຊວນຜູ້ອື່ນໃຫ້ງົດເວັ້ນຈາກອະທິນນາທານ. ເມື່ອຊັກຊວນຜູ້ອື່ນງົດເວັ້ນຈາກອະທິນນາທານແລ້ວ ກໍກ່າວສັນລະເສີນຄຸນແຫ່ງການງົດເວັ້ນຈາກອະທິນນາທານ. ເມື່ອທັງຕົນເອງກໍງົດເວັ້ນ, ທັງຊັກຊວນຜູ້ອື່ນໃຫ້ງົດເວັ້ນ, ທັງກ່າວສັນລະເສີນຄຸນຂອງກາຍຂອງເຮົານັ້ນຍ່ອມບໍລິສຸດໂດຍສ່ວນສາມເນາະ. ອັນນີ້ຍ່ອມບໍລິສຸດ ທັງບໍ່ໄດ້ໃຊ້ໃຫ້ຜູ້ອື່ນໄປລັກ ທັງບໍ່ໄດ້ກ່າວສັນລະເສີນຄຸນຂອງການລັກເນາະ. ເປັນແນວໃດກ່າວສັນລະເສີນຄຸນຂອງການລັກ? ເພາະວ່າ ໂອ້ຍ ໄປລັກໂລດ ລັກມາໄດ້ມັນດີເດ້ ລັກມາໄດ້ເຮົາກໍໄດ້ໃຊ້ ຈັ່ງຊີ້ນະ. ນີ້ຄືກ່າວສັນລະເສີນຄຸນຂອງອາການລັກການຂະໂມຍ ເຫັນບໍ່? ນີ້ໄດ້ຈັ່ງວ່າບໍລິສຸດໃນສ່ວນສາມ. ເຮົາເອງບໍ່ໄປຮັກ ບໍ່ໄປລັກຢູ່ ແຕ່ວ່າບອກຜູ້ອື່ນ ແນະນຳຜູ້ອື່ນ ຍຸຍົງຜູ້ອື່ນ ຈັ່ງຊີ້ ແນະນຳ ໂອ້ຍ ເຫັນຂອງຢູ່ຫັ້ນຢູ່ນີ້ ໄປແມ ໄປລັກເອົາແມ ອັນນີ້ ນັ້ນກໍຍັງວ່າຍັງບໍ່ບໍລິສຸດໃນສ່ວນສາມ. ສະນັ້ນເພິ່ນຈຶ່ງບອກວ່າ ຕົນເອງງົດເວັ້ນແລ້ວຈາກອະທິນນາທານ ຊັກຊວນຜູ້ອື່ນໃຫ້ງົດເວັ້ນອະທິນນາທານ ແລ້ວກ່າວສັນລະເສີນຄຸນຂອງການງົດເວັ້ນອະທິນນາທານ ກາຍ ວາຈາ ໃຈ ກາຍສະມາຈານນັ້ນ ຊື່ວ່າບໍລິສຸດໂດຍສ່ວນສາມ. ນີ້ກາຍບໍລິສຸດ ນີ້ແຫຼະເປັນທຳທີ່ຈະໃຫ້ໄປເກີດໃນສະຫວັນ ໃນສຸຄະຕິ. ສຳລັບອອກຕົນຍາດໂຍມ ອຸບາສົກອຸບາສິກາ ຜູ້ເກືອກກົ້ວຢູ່ດ້ວຍບຸດພັນລະຍາ ດ້ວຍອັນນັ້ນ ຄືດັ່ງກ່າວມາຫັ້ນແຫຼະເນາະ ຜູ້ຢູ່ຄອງເຮືອນເປັນຕົ້ນນັ້ນແຫຼະ ຄືພວກພໍ່ອອກນີ້ໄປຖາມພະພຸດທະເຈົ້າ. ບາດນີ້ຂໍ້ທີສາມ ເພິ່ນວ່າແນວໃດຕໍ່ມາອີກ? ດູລາພາມ ແລະ ຄະຫະບໍດີທັງຫຼາຍ ອີກປະການໜຶ່ງ ສາວົກນັ້ນພິຈາລະນາເຫັນຢ່າງນີ້ວ່າ ຜູ້ໃດເພິ່ງທຳລາຍປະໂຫຍດຂອງເຮົາດ້ວຍການກ່າວເທັດເນາະ ເອີ້ນວ່າເວົ້າຄຳຕົວະໄດ໋ບາດນີ້ ຂ້າມເນາະ ຂ້າມ ເພິ່ນເວົ້າໃນນີ້ວ່າ ມີກາເມເນາະ ມີກາເມ ມີຂໍ້ກາເມນຳ. ຍ່ອມພິຈາລະນາເຫັນດັ່ງນີ້ວ່າ ຜູ້ໃດປະພຶດຜິດໃນພັນລະຍາຂອງເຮົາ ຂໍ້ນັ້ນກໍບໍ່ເປັນທີ່ຮັກທີ່ຊອບໃຈຂອງເຮົາແລ້ວ ເຫັນບໍ່? ມີຜູ້ໃດມາປະພຶດຜິດ ມາລ່ວງເກີນ ວ່າຊັ້ນຊະ ມາເປັນຊູ້ ກໍວ່າແມ່ນ ກັບລູກກັບເມຍ ກັບພັນລະຍາຂອງເຮົາ ອັນນັ້ນກໍບໍ່ເປັນທີ່ຮັກທີ່ພໍໃຈທີ່ຊອບໃຈຂອງເຮົາເດ້ເນາະ. ທຳນີ້ແນວໃດກໍເປັນແບບນັ້ນຄືກັນ. ເມື່ອເຮົາໄດ້ໄປປະພຶດທຳຂໍ້ນີ້ຕໍ່ຜູ້ອື່ນ ຄືໄປລ່ວງເກີນ ນັ້ນກໍບໍ່ເປັນທີ່ຮັກທີ່ຊອບໃຈທີ່ພໍໃຈຂອງເຂົາເຊັ່ນດຽວກັນ ແມ່ນບໍ່? ສະນັ້ນ ເຮົາຊິໄປປະກອບທຳອັນນີ້ກັບຜູ້ອື່ນນີ້ ກໍບໍ່ແມ່ນຖານະ ບໍ່ແມ່ນການສົມຄວນເລີຍທີ່ຈະເຮັດຢ່າງນັ້ນ. ຄັນພິຈາລະນາເຫັນຢ່າງນີ້ແລ້ວ ຕົນເອງກໍຍ່ອມງົດເວັ້ນຈາກກາເມສຸມິດສາຈານ. ເມື່ອຕົນເອງງົດເວັ້ນແລ້ວກໍຊັກຊວນຜູ້ອື່ນເພື່ອໃຫ້ງົດເວັ້ນຈາກກາເມສຸມິດສາຈານດ້ວຍ ທັງກ່າວສັນລະເສີນຄຸນແຫ່ງການງົດເວັ້ນຈາກກາເມສຸມິດສາຈານນີ້. ເມື່ອທັງສາມປະການນີ້ບໍລິບູນແລ້ວ ກາຍສະມາຈານຂອງສາວົກນັ້ນຍ່ອມບໍລິສຸດໂດຍສ່ວນສາມ. ຂໍ້ທີສາມ ເພິ່ນວ່າຈັ່ງຊີ້ໄດ໋. ແລ້ວບັດນີ້ຂໍ້ທີສີ່ກໍຄືການກ່າວເທັດແຫຼະເນາະ. ຂໍ້ທີສີ່ຄືການກ່າວເທັດ. ການກ່າວຄຳເທັດ ເຮົາເອງກໍບໍ່ມັກເນາະ ບໍ່ມັກໃຫ້ຜູ້ອື່ນມາຕົວະຈິກລິກຈອກຫຼອກຄືກັນນັ້ນແຫຼະ. ຕົວະນ້ອຍຕົວະໃຫຍ່ ເຮົາບໍ່ມັກແລ້ວ. ຄັນແມ່ນຜູ້ອື່ນເດ້ສະ ຜູ້ອື່ນຊິມັກບໍ່? ຜູ້ອື່ນກໍບໍ່ມັກຄືກັນ. ຜູ້ອື່ນກໍບໍ່ມັກໃຫ້ໝູ່ໄປຕົວະຄືກັນ. ແນ່ ໃນເມື່ອເຮົາເອງກໍບໍ່ມັກທຳເຫຼົ່ານີ້ນະ ຜູ້ອື່ນກໍບໍ່ມັກ. ໃນເມື່ອເຮົາເອງກໍບໍ່ມັກ ຜູ້ອື່ນກໍບໍ່ມັກ ແລ້ວຄັນເຮົາໄປເຮັດ ໄປເປັນຄົນຂີ້ຕົວະ ໄປປະພຶດເອົາທຳຂໍ້ນີ້ນະ ທຳຄືການກ່າວເທັດນີ້ນະ ກໍບໍ່ສົມຄວນແກ່ເຮົາແລ້ວ. ເຮົາເອງກໍບໍ່ມັກ ກໍຍັງຊິເຮັດຢູ່ ຜູ້ອື່ນກໍບໍ່ມັກຄືກັນນະ. ຄັນເຮົາພິຈາລະນາຢ່າງນີ້ແລ້ວ ກໍງົດເວັ້ນຈາກ ເອີ້ນວ່າມຸສາວາດເນາະ. ການເວົ້າຄຳເທັດແລ້ວກໍຊັກຊວນຜູ້ອື່ນ ຊັກຊວນຜູ້ອື່ນເພື່ອໃຫ້ງົດເວັ້ນຈາກມຸສາວາດນັ້ນ. ເມື່ອຊັກຊວນຜູ້ອື່ນແລ້ວກໍໃຫ້ກ່າວສັນລະເສີນຄຸນແຫ່ງການງົດເວັ້ນມຸສາວາດນີ້. ເມື່ອກ່າວໄດ້ຈັ່ງຊີ້ແລ້ວ ກາຍ ວະຈີສະມາຈານຂອງເຮົາກໍຍ່ອມບໍລິສຸດໂດຍສ່ວນສາມ ຄືທັງສາມສ່ວນນີ້ເນາະ. ບັດນີ້ຂໍ້ຕໍ່ມາ ອີກປະການໜຶ່ງເນາະ ໄດ້ຈັກຂໍ້ແລ້ວແມ່ຍ່າ? ໄດ້ຂໍ້ໜຶ່ງເນາະ ປານາຕິບາດ ການບໍ່ປະຫັບປະຫານ ບໍ່ບຽດບຽນ. ສອງ ອະທິນນາທານ. ສາມ ກາເມ. ສີ່ ການເວົ້າຄຳເທັດ. ຫ້າ ການເວົ້າຄຳສໍ່ສຽດ. ການເວົ້າຄຳສໍ່ສຽດນີ້ ເຊື່ອຄືກັນວ່າໃຜກໍບໍ່ມັກຄືກັນ. ຄຳສໍ່ສຽດນີ້ໝາຍເຖິງຄຳຍຸແຍ່ສັບສໍ່ໃຫ້ຄົນຜິດກັນ ນະ. ຄຳສໍ່ສຽດນີ້ບໍ່ແມ່ນວ່າຄຳສຽດສີເດ້ ບໍ່ແມ່ນເວົ້າສຽດສີ. ຄຳສໍ່ສຽດນີ້ຄືຄຳທີ່ຍຸແຍ່ຍຸຍົງໃຫ້ຄົນເຂົາຜິດກັນ ໃຫ້ແຕກຈາກຄວາມສາມັກຄີກັນ. ເຂົາມີຄວາມສາມັກຄີຢູ່ ກໍໄປສັບໄປສໍ່ເອົາຄວາມຂ້າງນີ້ ໄປເວົ້າສັບສໍ່ໃສ່ຂ້າງນັ້ນ ເວົ້າຄວາມນ້ອຍກໍອອກຄວາມຫຼາຍ ເວົ້າຄ່າສອກອອກຄ່າວາ ເພິ່ນວ່າ. ອັນນັ້ນແຫຼະຄືຄຳສໍ່ສຽດ. ເຮົາມັກຢູ່ບໍ່? ມີຄົນມາເວົ້າແນວນັ້ນ ເຮົາກໍບໍ່ມັກ. ໂຕເຮົາເອງບໍ່ມັກ ຜູ້ອື່ນເດ້ຊະ ຜູ້ອື່ນມັກຢູ່ບໍ່? ຜູ້ອື່ນກໍບໍ່ມັກຄືກັນ. ໃນເມື່ອເຮົາເອງກໍບໍ່ມັກ ຜູ້ອື່ນກໍບໍ່ມັກ ເຮົາຊິປະພຶດຢູ່ບໍ່ທຳຂໍ້ນັ້ນ? ເຮົາຊິເປັນຄົນສໍ່ສຽດຢູ່ບໍ່ຊະ? ຢ່າເລີຍ. ຄັນເຮົາພິຈາລະນາເຫັນແຈ້ງດັ່ງນີ້ແລ້ວ ກໍງົດເວັ້ນຈາກການສໍ່ສຽດ ການຍຸຍົງໃຫ້ຄົນຜິດກັນ ການສັບສໍ່ຟັງເອົາຄວາມຂ້າງນີ້ໄປເວົ້າໃຫ້ເຂົາຊັງກັນຫັ້ນນະ ເວົ້າໃຫ້ຄົນແຕກຈາກຄວາມສາມັກຄີ ແຕກຈາກມິດ ກໍຍ່ອມບໍ່ສົມຄວນ. ສະນັ້ນເມື່ອເຫັນວ່າບໍ່ສົມຄວນ ພິຈາລະນາເຫັນວ່າບໍ່ສົມຄວນແລ້ວ ກໍງົດເວັ້ນຈາກຄຳສໍ່ສຽດນັ້ນ. ເພິ່ນເອີ້ນວ່າ ປິສຸນະວາຈາເນາະ ຄັນເປັນພາສານັ້ນ. ເມື່ອງົດເວັ້ນແລ້ວກໍກ່າວສັນລະເສີນຄຸນແຫ່ງການງົດເວັ້ນຈາກຄຳເວົ້າທີ່ສໍ່ສຽດນີ້. ກ່າວສັນລະເສີນແລ້ວບໍ່ພໍເນາະ ຍັງຊັກຊວນຜູ້ອື່ນໃຫ້ງົດເວັ້ນຈາກການເວົ້າສໍ່ສຽດ. ທັງຕົນເອງກໍງົດເວັ້ນ, ທັງຊັກຊວນຜູ້ອື່ນໃຫ້ງົດເວັ້ນ, ທັງກ່າວສັນລະເສີນຄຸນຂອງການເວົ້າສໍ່ສຽດນີ້ໃຫ້ປາກົດ. ເມື່ອເຮົາປະພຶດທຳໄດ້ແບບນີ້ ຊື່ວ່າວະຈີສຳມາຈານຂອງເຮົາກໍເຖິງຄວາມບໍລິສຸດໂດຍສ່ວນສາມ ນີ້ຄືການເວົ້າສໍ່ສຽດ. ບາດນີ້ປະການຕໍ່ມາອີກ ນີ້ໄດ໋ ທຳທີ່ຈະເຮັດໃຫ້ໄປສະຫວັນ. ເຫັນວ່າອຸບາສົກອຸບາສິກາຜູ້ຢູ່ຄອງເຮືອນ ມີບຸດມີພັນລະຍາ ຍັງຊອກສະແຫວງຫາເງິນທອງ ພໍໃຈໃນເງິນໃນທອງຢູ່ ມີຄວາມປາດຖະໜາຢູ່ ເກືອກກົວຢູ່ດ້ວຍກິເລດວ່າຊັ້ນຊະ ແຕ່ວ່າຢາກໄປສະຫວັນ ມາຖາມພະພຸດທະເຈົ້າວ່າຊິເຮັດຈັ່ງໃດ? ນີ້ພະພຸດທະເຈົ້າກໍເລີຍວ່າ ເອີ ນີ້ເດີ ເອົາທຳອັນນີ້ໄປປະພຶດເອົາ ທຳທີ່ຄວນນ້ອມເຂົ້າມາໃສ່ໂຕ ເຫັນບໍ່? ເຮົາກໍນ້ອມເຂົ້າມາໃສ່ໂຕແລ້ວ ເຮົາພິຈາລະນາເຫັນແລ້ວເດ້ວ່າມັນ ໃຜກໍບໍ່ມັກ ອັນນີ້ເຮົາເອງກໍບໍ່ມັກ ເຮົາກໍບໍ່ປະພຶດແນວເຮົາບໍ່ມັກ ເຮົາກໍປະພຶດເອົາທຳທີ່ແນວເຮົາມັກນີ້ແຫຼະ. ແນວໃດເຮົາມັກ ຮັກສຸກ ຮັກຊີວິດຈັ່ງຊີ້ນະ ຮັກຄວາມສຸກຈັ່ງຊີ້ ລັງກຽດຄວາມທຸກ. ເຮົາບໍ່ມັກໃຫ້ໃຜມາລັກ ເຮົາກໍປະພຶດເອົາທຳຂໍ້ນີ້. ບໍ່ມັກໃຫ້ໃຜມາບຽດບຽນ ມາປະຫັບປະຫານ ກໍປະພຶດເອົາຕາມທຳ. ຂໍ້ຕໍ່ມາກໍຄືການເວົ້າຄຳຫຍາບ ເວົ້າຄຳຫຍາບ ເວົ້າຄຳຫຍາບໃນທີ່ນີ້ກໍຄືຊິແມ່ນເວົ້າແຂງກະດ້າງ ປ້ອຍຫ່າດ່າຜີ ມຶງກູຖູກຳປັ້ນນີ້ແຫຼະເນາະ ໃຫ້ມັນເຂົ້າໃຈງ່າຍໆແນວນີ້ຊະ. ນີ້ຄືເວົ້າຄຳຫຍາບ ເວົ້າຄຳອັນບໍ່ລື່ນຫູຫັ້ນແຫຼະ ເວົ້າຄຳອັນບໍ່ເປັນຕາຟັງ ເວົ້າຄຳຫຍາບ. ເຮົາກໍບໍ່ມັກ ຜູ້ອື່ນກໍບໍ່ມັກ ເຫັນບໍ່? ໃນເມື່ອເຮົາເອງກໍບໍ່ມັກ ຜູ້ອື່ນກໍບໍ່ມັກ ເຮົາພິຈາລະນາເຫັນແຈ້ງແລ້ວວ່າ ໂອ້ ເຮົາກໍບໍ່ມັກ ຜູ້ອື່ນກໍບໍ່ມັກ ແລ້ວສົມຄວນບໍ່ທີ່ເຮົາຈະເປັນຄົນທີ່ເວົ້າຄຳຫຍາບ ຫັ້ນເດ້? ສົມຄວນແກ່ເຮົາແລ້ວບໍ່? ເຮົາຈຶ່ງຊິປະພຶດເອົາທຳຂໍ້ນີ້. ໃນເມື່ອເຮົາກໍບໍ່ມັກ ຜູ້ອື່ນກໍບໍ່ມັກ ເຮົາກໍຄວນທີ່ຈະເວົ້າຄຳທີ່ສຸພາບບໍ່? ເວົ້າຄຳເປັນຄຳສຸພາສິດບໍ່? ມີຫຼັກມີຖານ ມີເຫດມີຜົນ ເປັນຕົ້ນເນາະ ບໍ່ໄດ້ເວົ້າໂລເລ. ເວົ້າຄຳອ່ອນຄຳຫວານບໍ່ ນີ້ນະ ເຮົາກໍຕ້ອງປະພຶດເອົາທຳແນວນີ້ເນາະ. ເມື່ອປະພຶດທຳແບບນີ້ແລ້ວ ກໍຊັກຊວນຜູ້ອື່ນໃຫ້ປະພຶດຕາມ ຄືການບໍ່ເວົ້າຄຳຫຍາບ. ເມື່ອຊັກຊວນຜູ້ອື່ນແລ້ວກໍກ່າວສັນລະເສີນຄຸນຂອງການບໍ່ເວົ້າຄຳຫຍາບນີ້ ເຫັນບໍ່? ເມື່ອກ່າວສັນລະເສີນ ເມື່ອຊັກຊວນຜູ້ອື່ນ ເມື່ອຕົນເອງກໍງົດເວັ້ນ ນີ້ຊື່ວ່າເຮົາບໍລິສຸດແລ້ວໃນສ່ວນສາມ. ນີ້ເປັນທຳທີ່ຈະເປັນໄປເພື່ອສຸຄະຕິໂລກສະຫວັນ ເຫັນບໍ່? ມີອີກບໍ່ບາດນີ້ ປະການຕໍ່ມາ ການເວົ້າເພ້ອເຈີ້ ເພິ່ນວ່າເວົ້າເພ້ອເຈີ້ ພາສາບ້ານເຮົາວ່າເວົ້າໂລເລ ເວົ້າລ່ວງ ເວົ້າເລີຍ ເວົ້າມາລຳຈຳຈາ ເວົ້າບໍ່ມີຫຼັກມີຖານ ລົມປາກອັນໃດແລ້ວກໍເວົ້າຫັ້ນນະ ເວົ້າໂລເລ ມັກບໍ່ເຮົາ ເຮົາກໍບໍ່ມັກ ຜູ້ອື່ນເດ້ ຜູ້ອື່ນກໍບໍ່ມັກ. ນີ້ ເຮົາພິຈາລະນາແລ້ວວ່າເຮົາເອງກໍບໍ່ມັກ ຜູ້ອື່ນກໍບໍ່ມັກ ແລ້ວເຮົາຊິເປັນຄົນເວົ້າໂລເລຢູ່ບໍ່ຊັ້ນ? ບໍ່ສົມຄວນແກ່ເຮົາເລີຍ. ສະນັ້ນເຮົາຕ້ອງງົດເວັ້ນຈາກການເວົ້າໂລເລ. ເມື່ອງົດເວັ້ນແລ້ວ ຊັກຊວນຜູ້ອື່ນໃຫ້ງົດເວັ້ນນຳ. ຊັກຊວນຜູ້ອື່ນ ໂອ້ ຢ່າຫາເວົ້າແນວນັ້ນແມ້ ຕັກເຕືອນຊັກຊວນຫັ້ນນະ. ເວົ້າແຕ່ຄຳສັດຄຳຈິງແມ້ ເວົ້າຄຳມີຫຼັກມີຖານແມ້ ບໍ່ເວົ້າໄປເລີຍມາລຳຈຳຈາແນວນັ້ນແຫຼະເວີຍ. ນີ້ຊັກຊວນໃຫ້ເພິ່ນເວົ້າ ບໍ່ເວົ້າຄຳໂລເລ ໃຫ້ເວົ້າຄຳສຸພາສິດນະ ເວົ້າແຕ່ຄຳສຸພາສິດ ມີຫຼັກມີຖານ ມີເຫດມີຜົນນະ ມັນດີໃດ໋. ກ່າວສັນລະເສີນຄຸນຂອງການບໍ່ເວົ້າໂລເລ. ເມື່ອເຮົາປະພຶດໄດ້ໃນສາມສ່ວນນີ້ ກໍຊື່ວ່າເຮົາບໍລິສຸດແລ້ວທັງສາມສ່ວນ. ນີ້ເປັນທຳທີ່ຈະເປັນໄປເພື່ອສຸຄະຕິໂລກສະຫວັນ. ນີ້ພະພຸດທະເຈົ້າໄດ້ບອກໄວ້. ນອກຈາກຫັ້ນເດຊັ້ນ ມີຫຍັງແດ່ບາດນີ້? ນອກຈາກວະຈີແລ້ວ ນອກຈາກຫັ້ນກໍພະພຸດທະເຈົ້າຍັງຕັດຕໍ່ອີກວ່າ ດູລາ ພາມ ຄະຫະບໍດີ ພໍ່ຍ່າແມ່ຍ່າທັງຫຼາຍ ສາວົກນັ້ນປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ. ເຫັນບໍ່? ຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ, ໃນພະທຳ, ໃນພະສົງ. ເວົ້າງ່າຍວ່າມີຄວາມເຊື່ອ, ມີຄວາມສັດທາໃນພະສາສະໜາ ວ່າຊັ້ນຊະ. ປະກອບດ້ວຍສິນທີ່ພະອະລິຍະຮັກ. ສິນທີ່ພະອະລິຍະຮັກເປັນແນວໃດ? ຄືສິນທີ່ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ພ້ອຍ ຫັ້ນແຫຼະເນາະ. ສິນທີ່ບໍລິສຸດບໍລິບູນ ນີ້ເປັນພະອະລິຍະຮັກ. ສິນທີ່ເປັນໄປເພື່ອຄວາມສະຫງົບ, ເປັນສະມາທິ, ເປັນຄວາມຕັ້ງໃຈໝັ້ນ. ນີ້ ດັ່ງນັ້ນພະພຸດທະອົງຈຶ່ງບອກວ່າ ດູລາພາມ ແລະ ຄະຫະບໍດີທັງຫຼາຍ, ພໍ່ອອກແມ່ອອກທັງຫຼາຍ, ພໍ່ຍ່າແມ່ຍ່າທັງຫຼາຍ, ເມື່ອໃດສາວົກປະກອບດ້ວຍສັດຈະທຳ, ເມື່ອໃດປະກອບດ້ວຍສັດທຳທັງເຈັດປະການນີ້, ເມື່ອນັ້ນພວກເຮົາທັງຫຼາຍຍ່ອມຫວັງຢູ່ດ້ວຍຖານະ ເປັນທີ່ຕັ້ງແຫ່ງຄວາມຫວັງສີ່ປະການ. ສາມາດຫວັງໄດ້ນະ ສີ່ປະການນີ້ວ່າ ຄືໜຶ່ງ ເຮົາຈະບໍ່ໄປຕົກນະລົກ ນີ້ໃດ໋ ແມ່ອອກແມ່ອອກ. ຄັນເຮົາມີທຳດັ່ງທີ່ກ່າວມານີ້ ເອົາທຳນ້ອມເຂົ້າມາໃສ່ໂຕດັ່ງທີ່ກ່າວມານີ້ ໜຶ່ງ ເຮົາມີຄວາມຫວັງໄດ້ໂລດວ່າເຮົາຊິບໍ່ໄປຕົກນະລົກ. ໜຶ່ງ ເຮົາຊິບໍ່ໄປເກີດເປັນສັດເດຍລະສານ, ບໍ່ເປັນໝູໝາກາໄກ່, ບໍ່ເປັນງົວເປັນຄວາຍ ເປັນຊ້າງເປັນມ້າ, ບໍ່ເປັນສັດເຫຼົ່ານີ້. ມີຄວາມຫວັງໄດ້ໂລດ. ສາມ ຊິບໍ່ໄປເກີດເປັນຜີເຜດນະ, ຕາຍຈາກມະນຸດແລ້ວກໍບໍ່ໄປເກີດເປັນເຜດ, ຖ້າລໍຄອຍສ່ວນບຸນນຳຍາດພີ່ນ້ອງ, ຖ້າເກັບກິນຂອງເປື້ອນ ຂອງສົກກະປົກໂສໂຄກ ທີ່ອາໄສຢູ່ຕາມກອງຂະຫຍະ ກອງຢາກເຫຍື້ອ ຢູ່ຕາມທາງແຍກສາມແພ່ງສີ່ແພ່ງ, ຄອຍກິນນ້ຳມູດນ້ຳຄູດນ້ຳລາຍທີ່ເຂົາບ້ວນເຂົາຫຍັງຖິ້ມນະ, ອັນນັ້ນຜີເຜດ. ແລະຈະບໍ່ໄປໃນອະບາຍທຸກຄະຕິວິນິບາດ ເຫັນບໍ່? ນີ້ມີຄວາມຫວັງໂລດເນາະ ຄັນເຮົາເຖິງພ້ອມດ້ວຍທຳເຈັດປະການທີ່ກ່າວມານັ້ນ. ຫຼືເວົ້າອີກຢ່າງໜຶ່ງວ່າເປັນໂສດາບັນ ຈະບໍ່ມີຄວາມຕົກຕ່ຳເປັນທຳມະດາ, ຈະບໍ່ຕົກຕ່ຳເປັນທຳມະດາ, ເປັນຜູ້ທ່ຽງແທ້ຕໍ່ການທີ່ຈະພົ້ນທຸກທັງປວງໄດ້ໃນເບື້ອງໜ້າ ແນ່ນອນແລ້ວ. ປຽບເໝືອນຕົ້ນໄມ້ເນີງ ເມື່ອຮາກມັນຂາດກໍຍ່ອມໂຄ່ນລົງໄປທາງມັນເນີງນະ ສັນໃດ. ພໍ່ອອກແມ່ອອກທີ່ມີທຳເຈັດປະການນີ້ຄືກັນ ຈະຕ້ອງເປັນໄປເພື່ອຄວາມສິ້ນທຸກ, ພົ້ນຈາກຊາດທຸກ, ຊະລາທຸກ, ພະຍາທິທຸກ, ພົ້ນຈາກກອງທຸກ, ຄວາມໂສກະປະລິເທວະທັງຫຼາຍທັງປວງຢ່າງແນ່ນອນໃນເບື້ອງໜ້າ, ໝັ້ນໃຈໄດ້ເລີຍ ຄັນມີທຳເຈັດປະການດັ່ງທີ່ກ່າວມາຫັ້ນ. ດັ່ງນັ້ນແລ້ວ ເມື່ອພະພຸດທະອົງສະແດງທຳໃຫ້ແກ່ພາມ, ໃຫ້ແກ່ຄະຫະບໍດີ, ພໍ່ຍ່າແມ່ຍ່ານີ້ໄດ້ຟັງແລ້ວ, ເຂົາເຈົ້າກໍຕັ້ງໃຈຟັງເດ້, ເຫັນບໍ່? ຄືເພິ່ນເວົ້າໃນເບື້ອງຕົ້ນໃຫ້ວ່າ ຈົ່ງຕັ້ງໃຈຟັງ, ຈົ່ງໃສ່ໃຈໃຫ້ດີ. ເມື່ອສະແດງທຳນີ້ຈົບລົງແລ້ວ, ພວກພໍ່ອອກແມ່ອອກ, ພວກພໍ່ຍ່າແມ່ຍ່າໃນນັ້ນ ກໍເລີຍໄດ້ຂາບທູນ ໄດ້ນ້ອມຂາບລົງໄປໃນພະພຸດທະເຈົ້າວ່າ ໂອ້ຍ ໝູ່ຂ້ານ້ອຍເຂົ້າໃຈແລ້ວບາດນີ້ ວ່າຊິເຮັດຈັ່ງໃດຈຶ່ງຊິໄດ້ໄປສະຫວັນນະ ຈຶ່ງຊິໄດ້ໄປສູ່ສຸຄະຕິນະ ເຂົ້າໃຈແລ້ວບາດນີ້ ບໍ່ຄິດຢ້ານແຫຼະ ເຖິງແມ່ນວ່າຊິເກືອກກົວຢູ່ດ້ວຍກິເລດ ຫາເງິນຫາທອງ ຢູ່ດ້ວຍບຸດພັນລະຍາ ລ້ຽງລູກເຕັມບ້ານຫຼານເຕັມເມືອງຢູ່ກໍຕາມ ແຕ່ວ່າເຂົ້າໃຈແລ້ວ ຮູ້ຈັກທາງແລ້ວນະ ເຫັນທາງແລ້ວວ່າຊິເອົາທຳອັນໃດປະພຶດນ້ອມເຂົ້າມາໃສ່ຕົນນີ້ ຈຶ່ງຊິເປັນທາງລອດ ຈຶ່ງຊິໄປສູ່ສຸຄະຕິນີ້ ໝູ່ຂ້ານ້ອຍໄດ້ເຂົ້າໃຈແຈ່ມແຈ້ງແລ້ວ ຂ້າແຕ່ພະພຸດທະເຈົ້າຜູ້ຈະເລີນ ຄຳເທດຄຳສອນພາສິດຂອງພະອົງນັ້ນແຈ່ມແຈ້ງຫຼາຍ ຂ້າແຕ່ພະໂຄດົມຜູ້ຈະເລີນ ພາສິດຂອງພະອົງນັ້ນແຈ່ມແຈ້ງຫຼາຍ ເຫັນບໍ່? ຂ້າແຕ່ພະອົງຜູ້ຈະເລີນ ຂ້ານ້ອຍທັງຫຼາຍຂໍເຖິງພະພຸດທະເຈົ້າ ເຫັນບໍ່? ເພິ່ນເວົ້າເໝືອນພວກພໍ່ອອກແມ່ອອກພວກນີ້ເວົ້າວ່າ ຫູແຈ້ງຕາແຈ້ງແລ້ວບາດນີ້ ແຈ່ມແຈ້ງແລ້ວ ເຂົ້າໃຈແລ້ວ. ປຽບເໝືອນແນວໃດ? ຕົວຢ່າງປຽບເໝືອນການຫງາຍຂອງທີ່ຂວ້ຳຢູ່ ເຫັນບໍ່? ຂອງທີ່ຂວ້ຳຢູ່ ປຽບເໝືອນການຫງາຍຂຶ້ນມາ ເຂົ້າໃຈແລ້ວ ເຫັນແລ້ວ ແຈ່ມແຈ້ງແລ້ວ. ເປີດຂອງທີ່ປິດຢູ່ ຂອງທີ່ປິດກໍເປີດ ພະພຸດທະເຈົ້າເປີດໃຫ້. ປຽບເໝືອນການສ່ອງແສງສະຫວ່າງໃນທີ່ມືດ ວ່າຕາມປະທີບໃນທີ່ມືດ ເພື່ອຫວັງວ່າໃຫ້ຄົນຕາດີນະແນມເຫັນຫົນທາງຍ່າງໄປ. ນີ້ເພິ່ນກ່າວສັນລະເສີນແນວນີ້ໄດ໋. ພາສິດຂອງພະອົງ ຫຼືວ່າສິ່ງທີ່ພະອົງເທດສອນມານີ້ ຂ້ານ້ອຍເຂົ້າໃຈແລ້ວ ຂ້ານ້ອຍແຈ່ມແຈ້ງແລ້ວ. ປຽບເໝືອນການເປີດຂອງທີ່ປິດ ຫງາຍຂອງທີ່ຂວ້ຳ ບອກທາງແກ່ຄົນຫຼົງທາງ. ປຽບເໝືອນການສ່ອງແສງສະຫວ່າງໃນທີ່ມືດ ໃຫ້ຄົນທີ່ມີຕາດີໄດ້ເຫັນຫົນທາງຍ່າງໄປ. ດັ່ງນັ້ນ ຂ້ານ້ອຍຂໍຖືເອົາພະພຸດທະເຈົ້ານີ້ວ່າເປັນທີ່ເພິ່ງຕະຫຼອດຊີວິດ, ຂໍເອົາພະທຳທີ່ພະອົງໄດ້ຊົງສະແດງນີ້ວ່າເປັນທີ່ເພິ່ງ ເປັນສະລະນະຕະຫຼອດຊີວິດ, ຂໍເອົາພະສົງສາວົກນີ້ເປັນທີ່ເພິ່ງຕະຫຼອດຊີວິດ. ຂໍໃຫ້ພະພຸດທະອົງໄດ້ຈົ່ງຈື່ຈຳຂ້ານ້ອຍທັງຫຼາຍໄວ້ວ່າ ເປັນອຸບາສົກຜູ້ເຖິງສະລະນະ ນີ້ ຜູ້ເຖິງພະພຸດ ພະທຳ ພະສົງນີ້ເປັນທີ່ເພິ່ງ ເປັນສະລະນະ ຈົນຕະຫຼອດຊີວິດ ຕັ້ງແຕ່ບັດນີ້ເປັນຕົ້ນໄປ, ຕັ້ງແຕ່ບັດນີ້ເປັນຕົ້ນໄປ. ຫຼັງຈາກທີ່ຟັງທຳນັ້ນຈົບ ຟັງເທດນັ້ນຈົບເນາະ ກໍມີຄວາມເຂົ້າໃຈນີ້ແຫຼະ. ດັ່ງນັ້ນຈຶ່ງຍົກເອົາທຳນີ້ຂຶ້ນມາເວົ້າໃຫ້ຟັງ ວ່າເນັ້ນໜັກລົງໄປໃນເລື່ອງທຳເນາະ. ເຊິ່ງທຳເຫຼົ່ານີ້ມັນກໍເຂົ້າກັບພວກເຮົາທັງຫຼາຍ ພໍ່ຍ່າແມ່ຍ່າທັງຫຼາຍ ທີ່ຢູ່ຄອງເຮືອນ ເຫັນບໍ່? ຍັງຕ້ອງການ ຍັງມີຄວາມປາດຖະໜາ ຄວາມຕ້ອງການລູກຫຼານຢູ່ ບຸດພັນລະຍາຢູ່ ຍັງຕ້ອງການສະແຫວງຫາເງິນທອງຢູ່ ຍັງຕ້ອງການຂອງແບຣນເນມ ເຄື່ອງໃຊ້ຂອງສອຍອັນດີອັນປານີດຢູ່. ເວົ້າງ່າຍໆກໍວ່າ ຍັງເກືອກກົວຢູ່ດ້ວຍກິເລດ ແຕ່ວ່າເຮັດຈັ່ງໃດ ຈັ່ງຊິໄປສູ່ສຸຄະຕິເມື່ອຕາຍໄປຫັ້ນນະ. ກໍເອົາທຳເຫຼົ່ານີ້ແຫຼະ ທີ່ດັ່ງໄດ້ກ່າວມາແຕ່ເບື້ອງຕົ້ນນີ້ລະ ໃຫ້ພິຈາລະນາແບບນີ້ ມັນຈັ່ງມີກຳລັງໃນການງົດເວັ້ນໄດ້ເນາະ. ພິຈາລະນາໄດ້ວ່າ ໂອ້ຍ ເຮົາກໍບໍ່ມັກ ໝູ່ກໍບໍ່ມັກ ເຮົາຊິເຮັດເຮັດຫຍັງແນວທີ່ບໍ່ມັກ ຈັ່ງຊີ້ນະ. ມັນກໍມີກຳລັງ ໂອ້ຍ ເຮົາກໍບໍ່ມັກ ໝູ່ກໍບໍ່ມັກ ເຮົາກໍບໍ່ຄວນຈະເຮັດແຫຼະ ທຳເຫຼົ່ານີ້ ແນວສິ່ງແນວບໍ່ດີນີ້ ວ່າຊັ້ນຊະນະ. ເມື່ອເຮົາເຮັດແນວນີ້ກໍ ໂອ້ ກ່າວຊັກຊວນຜູ້ອື່ນພ້ອມ ສັນລະເສີນພ້ອມນະ. ໜຶ່ງກໍຄືການບໍ່ຂ້າ ບໍ່ປະຫັບບຽດບຽນເນາະ. ຜູ້ໃດກໍຮັກສຸກ ຮັກຄວາມສຸກ ກຽດຄວາມທຸກຫັ້ນເດ້. ໃຜກໍຮັກຊີວິດ ຢາກມີຊີວິດຢູ່ ໃຜກໍບໍ່ຢາກຕາຍ ເປັນຕົ້ນເນາະ. ເອົາ ຄືພໍທີ່ຈະເຂົ້າໃຈເນາະ ທີ່ໄດ້ກ່າວມາໃນທຳທັງຫຼາຍທັງປວງນີ້ ກະອາດຕະມາພາບໄດ້ຍົກເອົາພະສູດທີ່ມີປາກົດຢູ່ໃນພະໄຕປິດົກມາເວົ້າໃຫ້ຟັງ ເພື່ອໄປເປັນຂໍ້ຄິດແນວທາງໃນການດຳເນີນໄປເຊິ່ງຊີວິດ ນ້ອມເຂົ້າມາໃສ່ຕົນ ແລ້ວຈະເກີດປະໂຫຍດໂສດທິຜົນ, ນ້ອມເຂົ້າມາສູ່ການປະພຶດປະຕິບັດໃນຕົນ ຈະເກີດປະໂຫຍດໂສດທິຜົນ ດັ່ງທີ່ມີໃນບົດສັນລະເສີນທຳມະຄຸນວ່າ ສັນທິດຖິໂກເນາະ, ເປັນທຳທີ່ຄວນເອີ້ນກັນມາເບິ່ງ, ທຳທີ່ຄວນນ້ອມເຂົ້າມາໃສ່ຕົນ. ເມື່ອນ້ອມເຂົ້າມາແລ້ວ ເປັນທຳທີ່ຜູ້ປະພຶດຕາມຈະເພິ່ງເຫັນຜົນໄດ້ດ້ວຍຕົນເອງຢ່າງແທ້ຈິງ. ນີ້ຄືຄຸນຂອງພະທຳ. ດັ່ງນັ້ນ ຄັນເຮົານ້ອມເອົາທຳນີ້ເຂົ້າມາໃສ່ຕົນ ເຮົາກໍຈະເຫັນຜົນໄດ້ດ້ວຍຕົນເອງ ເຫັນຜົນຕັ້ງແຕ່ຄວາມເບົາກາຍເບົາໃຈ ຄວາມບໍ່ເດືອດຮ້ອນກາຍ ບໍ່ເດືອດຮ້ອນໃຈ ເປັນຕົ້ນ. ດັ່ງນັ້ນ ຈຶ່ງຂໍຝາກທຳມະນີ້ໄປເປັນຂໍ້ຄິດ ເປັນຂໍ້ປະຕິບັດ ເພື່ອຈະນຳສູ່ສັນຕິສຸກມາສູ່ຕົນເອງ ແລະ ຄອບຄົວ, ນຳຕົນຂອງຕົນໃຫ້ພົ້ນຈາກທຸກເຖິງສຸກອັນໄພບູນ ດ້ວຍກັນຈົ່ງທຸກທ່ານ ທຸກຕົນທຸກຄົນເທີ້ນ.